ປັນຮູບຮ່າງແລ້ວພີ່ນ້ອງເອີຍ ປະມານ 80%. ເປັນຈັ່ງໃດ ສາມມື້ເມື່ອຍ? ໂອ້ຍ ຊິນ ເມື່ອຍເດ້. ທາສີພີ່ນ້ອງເອີຍ ທາສີລຽບຮ້ອຍແລ້ວ ຄັ້ງແລກເລີຍທາສີ. ງາມບໍ່ພີ່ນ້ອງ? ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ນາຍພານເດືອນປະກອບເຮືອ ສາມມື້ແລ້ວພີ່ນ້ອງເອີຍ ຍັງບໍ່ແລ້ວ ແລ້ວກໍເຮັດເຮືອໃຫຍ່ສຳບາຍພໍ່ແມ່ພີ່ນ້ອງ ບ້ານໃກ້ຄິດມິດໃກ້ຄຽງ ຫຼືວ່າຢາກກິນປາຢາກກິນປູ ສຳບາຍເຂົາເຈົ້າມາທອກມາທ່ຽວໃສ່ເບັດໃສ່ມອງ. ຕອນນີ້ຂ້ອຍຢູ່ບ້ານແກ້ງລີນ ປະກອບເຮືອແລ້ວ. ໄມ້ໝາກມີປ່າພີ່ນ້ອງເອີຍ ງາມ ຫຼືວ່າຕົ້ນໝາກມີປ່າ ໄມ້ໜ້າໃຫຍ່. ນ້ຳຫຍັງແມ່ພິມ? ນ້ຳມັນ. ນ້ຳມັນ. ນ້ຳຢາ. ນ້ຳຢາຂອງວິນ ວິນລຽມ ເພິ່ນກໍສະໜັບສະໜູນຊ່ອຍວິນ ວິນລຽມ ບໍ່ໄດ້ໂຊກນຳໝູ່ນຳຄູ່ເນາະ. ເສຍດາຍ ເພິ່ນແຈກລົດຫຼາຍຄັນຢູ່ ແລ້ວກໍແຈກເງິນຊື້ນຳອ້າຍວິນຫຼາຍຄົນ. ເຈົ້າຂອງແບຣນ ໜຶ່ງ ສອງ ໜ້າ 50 ປາຍ. Ko tengah tege. Tengah tege tetap. ເປັນຮູບຮ່າງແລ້ວພີ່ນ້ອງເອີຍ ປະມານ 80%. ເປັນຈັ່ງໃດ ສາມມື້ເມື່ອຍ? ໂອ້ຍ ຊິນ ເມື່ອຍເດ້. ເມື່ອຍ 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 ມືອັນນັ້ນເຈັບໝົດ. ຫາເມຍງາມໆເດີ ທ້າວຊິນ ເຮັດບັດເຊີນໂລດເຈົ້າກໍໄດ້ ໂສດຫຼາຍປີບໍ່ໄດ້ເດ້. ງາມພີ່ນ້ອງເອີຍ ໄດ້ເຮືອໃຫຍ່ ໄດ້ເຮືອງາມແລ້ວ ສາມມື້ເພື່ອຊິແລ້ວ. ຕໍ່ໄປມື້ອື່ນເປັນມື້ສຸດທ້າຍ ສີ່ມື້ພີ່ນ້ອງເອີຍ. ງາມບໍ່? ງາມ ງາມ ງາມ. 5-6 ເດືອນແລ້ວເພື່ອຊິແລ້ວ. ລະດັບຫ້າຫົກຄົນ ແປດຄົນກໍຂີ່ໄດ້. ຂີ່ໄດ້ສະບາຍ ຂີ່ຫຼາຍຄົນຢູ່. ເຮືອໃຫຍ່ເຮືອນ້ອຍແລ້ວແຕ່ລົມ. ເວລາຂີ່ເຮືອເຮົາບໍ່ຕ້ອງປະໝາດ ບໍ່ຕ່າງກັນກັບລົດໃຫຍ່ລົດນ້ອຍ. ລົດຈັກກໍປອດໄພ ລົດໃຫຍ່ເວລາເຮົາຂີ່ປະໝາດເກີນ ມັນກໍເປັນໄປບໍ່ໄດ້ຄືກັນ. ໄມ້ງາມພີ່ນ້ອງ ສຳເລັດຮູບ ເຮັດສຳເລັດແລ້ວກໍປະມານ 8-9 ລ້ານ. ຈ້າງຄົນເລື່ອຍ ແລ້ວກໍຈ້າງຄົນເຮັດອີກ. ຈ້າງອ້າຍນ້ອງມາຊ່ອຍອີກ ຄ່ານ້ຳໝອກນ້ຳມັນ ເອົາລົງຈາກພູ ແລ້ວກໍໃສ່ເຮືອ ລາກເຮືອ ລາກໃສ່ເຮືອ ກໍຫຼາຍໆຄົນຫຼາຍ ພໍ່ແມ່ພີ່ນ້ອງເບິ່ງຕອນເອົາລົງມາແຕ່ພູ. ແລ້ວເຮັດບໍ່ໄດ້ເນາະ ໄຟດັບແລ້ວ ໄຟຂາດໆເຂີນໆ. ສະບາຍດີອ້າຍຄົນຫຼໍ່. ໂອ້ ຕັດຜົມງາມແທ້. ນັກຮຽນ ນັກຮຽນ. ກັບບ້ານກ່ອນພີ່ນ້ອງເອີຍ ກັບບ້ານກ່ອນ. ມື້ນີ້ເປັນມື້ທີສາມ ຍັງອີກປະມານໜຶ່ງມື້ສອງມື້ເພື່ອຊິແລ້ວ. ເຮັດສອງຄົນສາມຄົນກັບແມ່ພິມ ແລ້ວກະຫຼາຍຄົນຊ່ອຍເດ້ ຍົກຊ່ອຍ. ໄມ້ນະໜັກ ຍອມຮັບວ່າໜັກ ໄມ້ແບບເຮົາແຊ່ໃນນ້ຳ ແຊ່ນ້ຳປະເກືອບ 5-6 ເດືອນຕັ້ງແຕ່ເລື່ອຍມາ. ຈັ່ງໃດກໍໄປພໍ້ກັນຕອນເຊົ້າມື້ອື່ນພີ່ນ້ອງເອີຍ. ແອະ ບີບມັນຈະແຕກ ມັນກໍຍໍມັນວິດສະກ່ອນ ຈະປຸງ ບີບກໍບີບສະກ່ອນ ຈຶ່ງເອົາລົງ ຈະກິນ. ເອົາເລີຍ ໃຜບໍ່ມາ. ນີ້ແລ້ວ ແລ້ວມື້ນີ້ ແລ້ວເນາະ ແລ້ວມື້ນີ້. ໄມ້ມັນຄົດ ຍັງເຫຼືອໜ້າ 50 ປາຍ ຍາວ 9 ແມັດພີ່ນ້ອງ 9 ແມັດປາຍ ຄວາມຍາວ ສາມາດບັນທຸກໄດ້ປະມານ 10 ປາຍຄົນ 10 ປາຍຄົນນະ ໂອເຄຢູ່ ຫຼືວ່າ 300 ໂລ 500 ໂລ. ສາມາດຂີ່ໄດ້ແລ້ວ. ງາມ ງາມ ງາມ. ມື້ນີ້ເປັນມື້ທີຫົກພີ່ນ້ອງເອີຍ ສຳເລັດຮຽບຮ້ອຍແລ້ວ ເຮັດເຮືອໃໝ່. ມື້ນີ້ແຫຼະເຮົາຊິທາສີ ມື້ວານນາຍພານເດືອນກໍບໍ່ທັນໄດ້ຖ່າຍ ເນື່ອງຈາກມັນເມື່ອຍ ແລ້ວກໍເຮັດວຽກໃຫ້ມັນແລ້ວ ເລັ່ງເຮັດເຮືອ ໄປສຳບາຍຫາຢູ່ຫາກິນ. ປົກກະຕິກໍເຊົ່າເຮືອພີ່ນ້ອງ ເຊົ່າແລ້ວກໍລາຍໄດ້ເຮົາມັນບໍ່ຫຼາຍ ມັນໜ້ອຍ ກໍເລີຍຫຼຸບ ແລ້ວກໍຕ້ອງເຮັດເຮືອເປັນຂອງໂຕເອງ. ສະບາຍດີຫຼານນ້ອຍ ສະບາຍດີ. ໃຜຕັດຜົມງາມແທ້? ຫຶ? ຊິນ ຊິງ ຊິງ. ໂອ້ຍ ໄດ້ຜົມງາມແທ້ ໄດ້ຜົມງາມແທ້. ທາສີ ທາສີ. ຄືວ່າອັນນັ້ນໃສ່ເລີຍ ມາໃສ່ເລີຍ ກົດມັນ ກົດອັນນັ້ນມັນ. ຮະ? ດອກເກ ງາມບໍ່ພີ່ນ້ອງ? ໂຕນີ້ເຮົາໃສ່ຂອບ ໃສ່ຄັນມັນປະມານນີ້ແຫຼະນີ້. ເອີ ງາມເດ້ ເຮືອງາມໆ ເຮືອໃຫຍ່ໆ ຮອດຍາວໆ. ສຳເລັດຮູບແບບນີ້ ຍອມຮັບວ່າແພງພີ່ນ້ອງເອີຍ ຕົກຢູ່ 10 ລ້ານ 10 ລ້ານກວ່າໆນັ້ນແຫຼະ. ເບິ່ງຄືນ້ອຍ ຍັງເຫຼືອໜ້າ 50 ໜ້າ 40 ປະມານນີ້ ຍາວ 9 ແມັດປາຍ. ບໍ່ໄດ້ຢ້ານ ຫ້າຫົກຄົນພີ່ນ້ອງເອີຍ. ມື້ນີ້ຊິທາສີ ທາສີປະມານສີ່ປ່ອງ ໂຕນີ້ນະປ່ອງໃຫຍ່ ສາມປ່ອງນະປ່ອງນ້ອຍ. ແລະທາງນີ້ເຮົາຕິດກາວຮຽບຮ້ອຍພີ່ນ້ອງ ຕິດກາວ ຢ້ານມັນແຕກ. ສີຟ້າ ສີຟ້າ. ໂອ້ຍ ຂີ້ດື້ອີ່ຫຼີລູກຫຼານ ຄຳນ້ອຍຂີ້ດື້ອີ່ຫຼີ. ໂຕນີ້ເຮົາຕິດກາວພີ່ນ້ອງ ກາວນີ້ ກາວງາມໆ ຕິດກາວໝົດເລີຍ. ກາວມັນຕິດຄັກຂະໜາດ ຢ້ານມັນຮົ່ວ ຢ້ານນ້ຳເຂົ້າ. ງາມບໍ່ອາກັນຍາ? ງາມ. ອາກັນຍາໄດ້ຂີ່ເຮືອໃໝ່ແລ້ວ ໄດ້ເຮືອໃໝ່ແລ້ວ. ທາສີກ່ອນພີ່ນ້ອງເອີຍ ທາສີໃຫ້ມັນງາມກ່ອນ. ຢຸດເຈົ້າ ຕັດຢູ່. ເອີ ສີສົ້ມ ສີຊົມພູ ປະສົມກັບນ້ຳມັນ ໃສ່ນ້ຳມັນ. ອາກາດກໍຮ້ອນ ຮ້ອນ ໂອ້ຍ ຮ້ອນອີ່ຫຼີ. ພໍແລ້ວ ໃສ່ຫຼາຍຈັກໜ້ອຍບໍ່ງາມ. ຖ່າຍໄປ ຖ່າຍ ນີ້ ຖ່າຍຜູ້ດຽວເນາະ. ທາສີພີ່ນ້ອງເອີຍ ທາສີລຽບຮ້ອຍແລ້ວ ຄັ້ງແລກເລີຍທາສີ ງາມບໍ່ພີ່ນ້ອງ? ໄດ້ເຮືອໃໝ່ແລ້ວ ໄດ້ເຮືອງາມ ເພື່ອຊິແລ້ວພີ່ນ້ອງເອີຍ ໃຊ້ເວລາ 5 ມື້ 5 ມື້ 6 ມື້. ເຮືອໃຫຍ່ເດ້ ໃຫຍ່ຢູ່ ເບິ່ງນະຄືນ້ອຍ ແຕ່ວ່າເຮືອໃຫຍ່ ພໍໄດ້ໄປໃສ່ມອງໃສ່ເບັດ ພໍດີໄປຍິງນົກຍິງກະຮອກຕອນເຊົ້າຕອນແລງ. FC ເພິ່ນມາແຕ່ໄກ ຫຼືວ່າອ້າຍເອື້ອຍນ້ອງເພິ່ນມາແຕ່ໄກ ໃສ່ເບັດໃສ່ມອງ ໃຜຢາກມາທ່ຽວມາຫຼິ້ນ ຍິນດີຕ້ອນຮັບ. ໄດ້ເຮືອໃໝ່ແລ້ວ ເຮືອງາມໆ ຍາວ 9 ແມັດປາຍ ສີບໍ່ພໍ ຍັງອີກປະມານປ່ອງໜຶ່ງ ສີພໍນະງາມພີ່ນ້ອງ. ບໍ່ມີເງິນຊື້ສີແລ້ວ ທາສີມັນງາມ ແລ້ວກໍບໍ່ແຕກ ນ້ຳບໍ່ເຂົ້າ ຢາກໄດ້ປະມານອີກປ່ອງໜຶ່ງ. ອັນນີ້ນະ ຫ້າປ່ອງ ຫ້າປ່ອງ ສີ່ປ່ອງ ປະມານນີ້ແຫຼະ ແຕ່ວ່າປ່ອງນ້ອຍ. ອາກາດຮ້ອນ ອາກາດແດດ FC ລໍຄອຍຕັ້ງແຕ່ນານ ຢາກເບິ່ງເຮືອໃໝ່. ເຮືອນີ້ ອ້າຍຮຽງເພິ່ນຈ້າງເຂົາເຈົ້າເລື່ອຍເກືອບປະມານ 5-6 ເດືອນແລ້ວ ແຕ່ວ່າມື້ນີ້ນີ້ດີໃຈພີ່ນ້ອງເອີຍ ສຳເລັດແລ້ວ. ໄປຂົນໄມ້ຮອບກ່ອນ ໄປກັນຫຼາຍໆຄົນ ແລ້ວກໍນາຍພານເດືອນເຮັດຄລິບໃຫ້ທຸກຄົນໄດ້ເບິ່ງ ແຕ່ບໍ່ມີເວລາເຮັດເຮືອ ແລະ ສອງມາບໍ່ມີພີ່ນ້ອງເພິ່ນເຮັດເຮືອ ກໍເລີຍ 5-6 ມື້ເພິ່ນວ່າງແລ້ວ ເພິ່ນມາຊ່ອຍ ແລ້ວກໍເຮັດເຮືອ ເພື່ອຊິແລ້ວພີ່ນ້ອງເອີຍ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຮັບຊົມ. ຈັ່ງໃດກໍຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອຕໍ່ໄປ ບາຍ.